ກອງປະຊຸມສະໄໝສາມັນເທື່ອທີ 7 ສະພາປະຊາຊົນແຂວງບໍລິຄຳໄຊຊຸດທີ 1 ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 30 ກໍລະກົດ 2019 ແລະ ໄດ້ອັດລົງຢ່າງເປັນທາງການໃນຕອນບ່າຍຂອງວັນທີ 1 ສິງຫາ 2019 ຢູ່ທີ່ຫ້ອງປະຊຸມສະພາປະຊາຊົນແຂວງ ພາຍໃຕ້ການເປັນປະທານຂອງທ່ານ ປະລິນຍາເອກ ສຸວັນນີ ໄຊຊະນະ ປະທານສະພາປະຊາຊົນແຂວງບໍລິຄຳໄຊ, ເປັນກຽດເຂົ້າຮ່ວມຂອງທ່ານ ປະລິນຍາເອກ ກອງແກ້ວ ໄຊສົງຄາມ ເຈົ້າແຂວງບໍລິຄຳໄຊ, ມີສະມາຊິກສະພາແຫ່ງຊາດ, ສະພາປະຊາຊົນແຂວງ ແລະ ແຂກຖືກເຊີນເຂົ້າຮ່ວມ. ກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາປະຊາຊົນແຂວງບໍລິຄຳໄຊຊຸດທີ 1 ໄດ້ດຳເນີນມາເປັນເວລາ 3 ວັນ. ບັນດາທ່ານຜູ້ເຂົ້າຮ່ວມໄດ້ເຊີດຊູຄວາມຮັບຜິດຊອບສູງໃນການຄົ້ນຄວ້າ, ປະກອບຄຳຄິດຄຳເຫັນຢ່າງມີເຫດຜົນ, ມີຈຸດສຸມເລິກເຊິ່ງ ແລະ ກວ້າງຂວາງ, ພ້ອມທັງມີຄວາມເປັນເອກະພາບສູງໃນການພິຈາລະນາຮັບຮອງເອົາບັນຫາສຳຄັນຕ່າງໆ ເຊັ່ນ: ຮັບຮອງເອົາບົດລາຍງານຂອງທ່ານເຈົ້າແຂວງ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2019 ແລະ ການສະເໜີດັດແກ້ລາຍຈ່າຍຈາກບ່ວງເງິນລື່ນແຜນປະຈຳປີ 2018, ຟັງການລາຍງານຜົນການຈັດຕັ້ງປະຕິບັດກົດໝາຍ, ນິຕິກຳໃຕ້ກົດໝາຍກ່ຽວກັບການຈັດເກັບລາຍຮັບເຂົ້າງົບປະມານ, ຮັບຟັງການລາຍງານກ່ຽວກັບການເຊົ່າສຳປະທານທີ່ດິນ ແລະ ສະພາບການຫັນປ່ຽນທີ່ດິນພາຍໃນແຂວງ, ຮັບຟັງກ່ຽວກັບການຄຸ້ມຄອງ ແລະ ພັດທະນາແຮງງານ, ຮັບຟັງການລາຍງານຂອງອົງການໄອຍະການປະຊາຊົນແຂວງ ກ່ຽວກັບການຕິດຕາມການດຳເນີນຄະດີຂອງອົງການສືບສວນຂອງເຈົ້າໜ້າທີ່ຕຳຫຼວດ, ຮັບຟັງການລາຍງານກ່ອນການພິຈາລະນາຄະດີໃນທີ່ປະຊຸມສານແຂວງ, ຮັບຟັງການລາຍງານການຈັດຕັ້ງປະຕິບັດຄຳຕັດສິນຂອງສານ, ຮັບຮອງເອົາບົດລາຍງານຂອງຄະນະປະຈຳສະພາປະຊາຊົນແຂວງ ກ່ຽວກັບການເຄື່ອນໄຫວວຽກງານ 6 ເດືອນຕົ້ນປີ ແລະ ແຜນຈຸດສຸມ 6 ເດືອນທ້າຍປີ 2019, ຮັບຮອງເອົາຂໍ້ຕົກລົງວ່າດ້ວຍລະບຽບການຄຸ້ມຄອງການລົງທຶນດ້ານການປູກຝັງ ແລະ ລ້ຽງສັດ ຮູບແບບ 1+2+3 ແລະ ຂໍ້ຕົກລົງວ່າດ້ວຍລະບຽບການຄຸ້ມຄອງນະໂຍບາຍ ແລະ ລາຄາຫົວໜ່ວຍຊົດເຊີຍການພັດທະນາອ່າງຫ້ວຍຊຽດເຂດ 1 ໃນເນື້ອທີ່ 37.9 ເຮັກຕາ. ກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາປະຊາຊົນແຂວງບໍລິຄຳໄຊຊຸດທີ 1 ໄດ້ດຳເນີນມາເປັນເວລາ 3 ວັນ ດ້ວຍບັນຍາກາດຟົດຟື້ນ ບົນຈິດໃຈແຫ່ງການເສີມຂະຫຍາຍສິດປະຊາທິປະໄຕ ໃນຖານະທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ. ຕະຫຼອດໄລຍະການດຳເນີນກອງປະຊຸມ, ບັນດາທ່ານຜູ້ເຂົ້າຮ່ວມໄດ້ເຊີດຊູຄວາມຮັບຜິດຊອບສູງໃນການຄົ້ນຄວ້າ, ການປະກອບຄຳຄິດຄຳເຫັນຢ່າງມີເຫດຜົນ, ມີຈຸດສຸມເລິກເຊິ່ງກວ້າງຂວາງ, ພ້ອມທັງມີຄວາມເປັນເອກະພາບສູງໃນການພິຈາລະນາຮັບຮອງເອົາບັນຫາສຳຄັນຕ່າງໆ ທີ່ນຳມາຄົ້ນຄວ້າຢູ່ໃນກອງປະຊຸມຄັ້ງນີ້. ຂໍຖືໂອກາດນີ້ສະແດງຄວາມຮູ້ບຸນຄຸນ ແລະ ຊົມເຊີຍຢ່າງສຸດອົກສຸດໃຈ. ຂໍຊົມເຊີຍ. ໃນທ່າມກາງບັນຍາກາດອັນເບີກບານມ່ວນຊື່ນ ຕໍ່ຜົນສຳເລັດອັນງົດງາມຂອງກອງປະຊຸມມາຮອດນີ້, ໃນນາມປະທານກອງປະຊຸມ, ຂ້າພະເຈົ້າຂໍປະກາດອັດກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາປະຊາຊົນແຂວງບໍລິຄຳໄຊຊຸດທີ 1 ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ.